ວິທີການແຈ້ງປິດລະຫັດ 2FA ກໍລະນີທີ່ຕົນເອງຫຼົງລົບແອັບ Authenticator ຫຼືວ່າຫຼົງລົບລະຫັດ 2FA ບໍ່ສາມາດເຂົ້າສູ່ລະບົບ BX Trade ໄດ້. ເຊິ່ງຈະມີຂັ້ນຕອນການແຈ້ງປິດແບບໃດ ໄປຕິດຕາມນຳກັນເລີຍ. ກ່ອນອື່ນໃຫ້ເຂົ້າມາທີ່ໜ້າເວັບໄຊ BX Trade. ຫຼັງຈາກນັ້ນໃຫ້ເລື່ອນລົງມາດ້ານລຸ່ມສຸດເລີຍ ຈະມີຄຳວ່າຊ່ວຍເຫຼືອ, ຄລິກເຂົ້າໄປເລີຍ. ເມື່ອຄລິກເຂົ້າມາແລ້ວຈະໂຊໜ້າຕາເນາະ ບັນຫາຕ່າງໆທີ່ພົບເຈີເນາະ, ໃຫ້ຄລິກເຂົ້າມາທີ່ລືມລະຫັດ 2FA. ຫຼັງຈາກນັ້ນໃຫ້ປ້ອນ Gmail ຂອງບັນຊີ BX Trade ຂອງຕົວເອງເຂົ້າໄປ. ເມື່ອປ້ອນ Gmail ສຳເລັດ ໃຫ້ຄລິກດຳເນີນການຕໍ່. ຫຼັງຈາກນັ້ນໃຫ້ປ້ອນລະຫັດເຂົ້າສູ່ລະບົບ BX Trade ໃສ່ຫ້ອງທີສອງ. ຕໍ່ມາປ້ອນວັນທີລ່າສຸດທີ່ສາມາດເຂົ້າສູ່ລະບົບ BX Trade ໄດ້ກ່ອນລືມລະຫັດ 2FA ຫຼືວ່າຫຼົງລົບ. ຕໍ່ມາປ້ອນຈຳນວນເງິນ, ຖ້າວ່າມີຈຳນວນເງິນເທົ່າໃດໃຫ້ປ້ອນໄປເນາະ, ຖ້າບໍ່ມີກໍຂຽນສູນໃສ່ເນາະ. ຫ້ອງສຸດທ້າຍ ລະຫັດຢືນຢັນເມວເນາະ, ໃຫ້ຄລິກເຂົ້າໄປທີ່ຄຳວ່າ Change ຫຼືວ່າສີເຫຼືອງໆທາງທ້າຍນີ້ເນາະ, ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເຂົ້າມາທີ່ແອັບ Gmail ຈະມີຂໍ້ຄວາມສົ່ງມາ, ຄລິກເຂົ້າໄປເລີຍ. ໃຫ້ຄັດລອກລະຫັດຫົກຕົວເລກນີ້ມາວາງໃສ່ຫ້ອງສຸດທ້າຍ. ຫຼັງຈາກນັ້ນຄລິກດຳເນີນການຕໍ່. ພຽງເທົ່ານີ້ການແຈ້ງຊັບພອດໃຫ້ປິດລະຫັດ 2FA ກໍສຳເລັດເປັນທີ່ຮຽບຮ້ອຍ.